ມີພຽງແຕ່ສາມຫຼັງຄານະ ທີ່ຍັງຫຼົງເຫຼືອຢູ່ນະທຸກຄົນນະ. ຕົ້ນມະມ່ວງເນາະ ດົກໆ ທຸກຄົນ ເນາະ ຕົ້ນພ້າວ ບ້ານເກົ່າແກ່ເປັນ 10 ກວ່າປີແລ້ວເນາະ ເພິ່ນຍ້າຍແລ້ວເນາະ ໃນບ້ານໂຄກນີ້ ຕັ້ງຖິ່ນຖານຢູ່ບ່ອນອື່ນ ທັງໆທີ່ວ່າມັນກໍມີຄວາມອຸດົມສົມບູນຢູ່ພີ່ນ້ອງ. ນ້ຳກໍບໍ່ໄດ້ຖ້ວມ ແຕ່ເນື່ອງຈາກວ່າທາງບ້ານເຂົາເຈົ້າເນາະ ມັນບ້ານບໍ່ກວ້າງປານໃດນະ ປະມານ 40 ປາຍຫຼັງຄາ ເຂົາກໍຍ້າຍໄປບ້ານນ້ອຍໂຮມບ້ານໃຫຍ່ນະ. ນີ້ພີ່ນ້ອງ ພຽງຫຼັງຄາສອງສາມຫຼັງຄາເນາະ. ທັກທາຍສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາກໍມາຢູ່ທີ່ບ້ານຮ້າງພີ່ນ້ອງ ບ້ານຮ້າງທີ່ຜູ້ຄົນບໍ່ມີແລ້ວເນາະ ແຕ່ກໍຍັງພຽງສອງສາມຫຼັງຄາເນາະ ວ່າໃຫ້ພີ່ນ້ອງມາໄດ້ຕິດຕາມຮັບຊົມເນາະ. ສາເຫດອັນທີ່ເຂົາຍ້າຍບ້ານອີ່ຫຍັງກໍຍັງບໍ່ຮູ້ນະ ວ່າເປັນແນວໃດ ຕິດຕາມຊົມກັນໄປເນາະ. ເສັ້ນທາງນີ້ເຂົາເລີ່ມເຮັດໃໝ່ນະທຸກຄົນ ມັນໄປໃສ່ບ້ານນາຊູນະທຸກຄົນເນາະ ໄປໃສ່ບ້ານນາຊູນະ ບ້ານນາຊູ ບ້ານລາວຫຼວງ ລັດອອກໃສ່ພຸ້ນແຫຼະເນາະ ໃສ່ບ້ານນ້ຳດິບ ໂພນຄຳ ອອກໃສ່ບ້ານນາໂມເນາະ. ເຂົາເຈົ້າມາແຕ່ໄຮ່ແຕ່ນາເນາະ ຄົນຍາມຄ່ຳເນາະ ຍາມແລງເນາະ ເນາະ. ຍັງຫຼົງຍັງເຫຼືອໄວ້ໃຫ້ພີ່ນ້ອງໄດ້ມາຕິດຕາມຊົມເນາະ ມີຕົ້ນຈຳປາເນາະ ຕົ້ນມ່ວງນະຄົນນະ ຕົ້ນພ້າວ ຕົ້ນພ້າວ. ສ່ວນຫຼາຍປະຊາຊົນເຂດນີ້ເຂົາທ່ຽວດຸນະ ໃຊ້ລົດໄຖນະເປັນປະຈຳເນາະ. ຕົ້ນພ້າວ ຕົ້ນງິ້ວທຸກຄົນເນາະ. ຂັ້ນໄດກໍຍັງເປັນເກົ່າ ເກົ່າເນາະ ເຂົາກໍມາຢູ່ຢູ່ ບາງເທື່ອຢູ່ແຕ່ຍາມກາງເວັນນະທຸກຄົນນະ ເນາະ. ເຂົາມາປົວແປງເປັນຖຽງນານະ ເປັນຖຽງນາເນາະ. ຕົ້ນພ້າວທຸກຄົນ ຫຼາຍຕົ້ນພ້າວເນາະ. ຕົ້ນພ້າວມີໝາກພ້ອມເດ້ເນາະ ເນາະ ມີໝາກພ້ອມເນາະ. ຕົ້ນພ້າວ ຕົ້ນໂມງນະທຸກຄົນນະ ງົວມັນກໍອາໄສຢູ່ເນາະ ເນາະ. ຕົ້ນພ້າວຫຼາຍໆທຸກຄົນ ຕິດຕາມຮັບຊົມກັນໄປເນາະ. ຖ້າກາງຄືນນີ້ຈັກຊິກ້າມາຫຼືບໍ່ເນາະ. ໝູ່ບ້ານເຂດນີ້ເປັນບ້ານໂຄກນະແຕ່ກີ້ເນາະ ຖາມເຂົາເຈົ້າວ່າບ້ານໂຄກທຸກຄົນ ມັນກໍກວ້າງເຕີບໃດ໋ທຸກຄົນເອີຍ ຂອບເຂດໝູ່ບ້ານນີ້ ແຕ່ວ່າເຂົາກໍມີທາງຜ່າຕັດ. ໃນສະໄໝແຕ່ກີ້ເພິ່ນຈະບໍ່ມີໄຟຟ້າ ບໍ່ມີຫຍັງນະ ເຮັດໄປມາຍາກ ເອົາບ້ານນ້ອຍໂຮມບ້ານໃຫຍ່ເນາະ ຄົນເນາະ. ຍັງຫຼົງຍັງເຫຼືອແຕ່ຕົ້ນພ້າວເນາະ ຍັງຫຼົງຍັງເຫຼືອແຕ່ຕົ້ນພ້າວນະທຸກຄົນນະ. ໃນຍາມລະດູຝົນເຂົາກໍອາດຈະເອົາງົວເອົາຄວາຍມາລ້ຽງເນາະ ເອົາງົວເອົາຄວາຍມາລ້ຽງນະ. ຊ່ວງນີ້ມະມ່ວງເປັນເນາະ ໂອ້ຍ ເປັນດົກຂະໜາດ ຕົ້ນມະມີນີ້ ຕົ້ນມະພ້າວເນາະ ຍັງຫຼົງຍັງເຫຼືອໄວ້ໃຫ້ພີ່ນ້ອງຕິດຕາມຊົມ ໄດ້ເບິ່ງໄດ້ຊົມເນາະນະ ພີ່ນ້ອງເອີຍ. ແລ້ວກໍຕົ້ນມະຂາມເນາະ ສອງພາກຂ້າງນີ້ຈະເປັນບ້ານແຕ່ກີ້ນະ ທຸກຄົນນະ ສອງພາກຂ້າງນີ້ເນາະ. ບ້ານນີ້ກໍຕັ້ງຢູ່ແຄມມັນພູເຂົານະທຸກຄົນເນາະ ບ້ານໂຄກ ບ້ານຮ້າງ. ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມກັນເນາະ ເນາະ. ສ່ວນຫຼາຍດຽວນີ້ກໍມີແຕ່ເປັນ ເຫັນແຕ່ກົກໂມງເນາະ ກົກໂມງ ກົກພ້າວເນາະ ພີ່ນ້ອງ. ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ ມະມ່ວງດົກໆເນາະ ຕົ້ນໂມງດົກໆ ຕົ້ນໂມງຕົ້ນຂາມນະ. ແຕ່ກີ້ກໍເປັນອັນນັ້ນແຫຼະພີ່ນ້ອງເອີຍ ເປັນເຮືອນເປັນຊານໝົດແລ້ວແຖວນີ້ເນາະ. ເຂົາກໍມ້າງ ຫຼາຍໝູ່ບ້ານມາມ້າງເອົາເນາະ ມ້າງໄປແລ້ວເນາະ. ກວ້າງເດ້ ໝູ່ບ້ານນີ້ກວ້າງເດ້ທຸກຄົນເອີຍເນາະ. ແລ້ວມັນກໍຍັງເຫຼືອພຽງແຕ່ ຕົ້ນໂມງເນາະ ຕົ້ນໂມງ ຕົ້ນຈຳປານະທຸກຄົນນະ. ນີ້ເນາະ ຕົ້ນງິ້ວ ຕົ້ນໝາກມີ ໝາກຂາມເນາະ ແນວຄົບແນວກິນນະ. ຖ່າຍທຳເດີທຸກຄົນ ໝູ່ບ້ານກໍກວ້າງເດ້ທຸກຄົນ. ຕົ້ນພ້າວເນາະ ຍັງຫຼົງຍັງເຫຼືອຢູ່ເນາະ. ມັນໃກ້ພູໃກ້ຜາແລ້ວ ຕັ້ງຢູ່ເນາະ ແຕ່ບໍ່ຮູ້ວ່າສາເຫດໃດເນາະ ທີ່ເຂົາຍ້າຍນີ້ເນາະ ທຸກຄົນເນາະ. ອັນນີ້ມັນນາເຈົ້າບໍ່ນີ້ນະ? ນາພໍ່ກັບແມ່. ເອີ ມາຕັດຫຍ້າບໍ່ນີ້? ມາຕັດຫຍ້າ ເຮັດຮົ້ວສວນຕະກ້າ. ເປັນເຮືອນແຕ່ເກົ່າບໍ່ ຫຼືຖຽງນານີ້? ຕອນນີ້ຍ້າຍບ້ານແລ້ວແຫຼະ ບໍ່ມີບ່ອນຢູ່ ຕັ້ງຖຽງໃໝ່. ເຮັດຖຽງໃໝ່ໃສ່ເນາະ. ກາງຄືນກໍກ້ານອນບໍ່? ບ້ານເກົ່າ. ເອີ ເປັນບ້ານເກົ່າ ບ້ານໂຄກ. ເຂົາຍ້າຍໄປທາງໃດຊະນີ້ນະ? ບ້ານໂຄກ ບ້ານໂຄກ ບ້ານນະບໍ່ ຍ້າຍເຂົ້າບ້ານແກ້ວວິໄລ. ຍ້າຍເຂົ້າບ້ານແກ້ວວິໄລເນາະ. ບ້ານນ້ອຍໂຮມ ບ້ານນ້ອຍໃຫ້ເປັນບ້ານໃຫຍ່. ນັບມື້ເຂົາຊິອອກມາຢູ່ພີ້ແລ້ວຕໍ່ໄປເນາະ ໃກ້ເປັນທາງແດງເລີຍເນາະ. ເອີ ຕໍ່ໄປຂ້າງໜ້າ ນັບມື້ຊິມາທີ່ລະກິນຕອນຫຍ້າ ແຕ່ກີ້ພັດມັນບໍ່ມີໄຟຟ້າເນາະ. ໝົດແລ້ວ ບໍ່ມີເງິນ ມາບ້ານເກົ່າຄືເດີ ຕໍ່ໄປ. ເອີ ກິນຕອນຫຍ້າກໍແພງ. ເສດກ້າບໍ່ ບ່ອນຈູດນະ ນາເຈົ້າບໍ່ນະ? ນາພໍ່ກັບແມ່ເພິ່ນເສຍໄປແລ້ວແຫຼະ ຍັງແຕ່ນ້ອງແຕ່ໜູ ເຮັດຖ້າເຂົາ ເຂົາໄປວຽກ. ກັບເມືອແລ້ວ ບັດນີ້ຍາມແລງແລ້ວເນາະ. ເອີ ກັບເມືອແລ້ວ ຄ່ຳແລ້ວ. ໂອ້ ຂຶ້ນບໍ່ໄດ້ດອກເນາະ ເທິງເນາະ ມີທາງຂຶ້ນບໍ່? ຂຶ້ນໄດ້ເສີຍເນາະ. ຂຶ້ນໄດ້ ມີທາງຂຶ້ນ. ວິວງາມເລີຍເນາະ ນາເຈົ້າເນາະ. ຂຶ້ນໄປຫັ້ນແຫຼະ ຄອຍເບິ່ງ ເປັນເມືອງວັງເລີຍ. ເຫັນໝົດແລ້ວ ມັນສູງເນາະ. ມັນບໍ່ມີໜ່ວຍໃດເດ້ ມີແຕ່ໜ່ວຍນີ້ຢູ່ໃຈກາງ. ຂຶ້ນໄປເປັນແບບເປັນໜອງເລີຍ ມັນເປັນເມືອງວັງເລີຍ. ໂດຍ ບ້ານ ໂດຍ ກັບແລ້ວພີ່ນ້ອງເນາະ. ແຕ່ງົວເນາະ ມັນຖ້າກິນມະມ່ວງເນາະນີ້ ເວລາຫຼົ່ນມານະທຸກຄົນນະ. ກິນມະມ່ວງເນາະ ງົວນະ ຖ້າກິນມະມ່ວງເນາະ. ຕົ້ນມ່ວງກໍບັກສູງໆ ທຸກຄົນ ເນາະ ຕົ້ນມ່ວງ ຕົ້ນມະງິ້ວເນາະ ງິ້ວກໍບໍ່ມີໃຜຕ່ອຍເອົາເລີຍເນາະ. ເສັ້ນທາງກໍມາຮອດທຸກຄົນ. ງົວຍ່າງ ງົວຍ່າງເລີຍເນາະ ຕົ້ນພ້າວເນາະ. ມີຮອດຕົ້ນໄມ້ດູ່ຫຼາຍພຸ້ນນະ ພຸ້ນນະ. ເນາະ ບາງບ່ອນກໍຍັງເປັນເດີ່ນເລໂງ່ນະ. ໂອ້ ໝາກໄຟທຸກຄົນ ກຳລັງນັ້ນເນາະ ມັນກຳລັງເລີ່ມເປັນນະ ໝາກໄຟເນາະ ກົກໝາກໄຂ່ ຕົ້ນພ້າວເນາະ. ສ່ວນຫຼາຍກໍເປັນມັນເກົ່າໆມາແລ້ວທຸກຄົນ. ຕົ້ນຂາວ ຕົ້ນຂາມຫຍັງເນາະ. ເຮືອນເຂົາກໍມ້າງແລ້ວ ຫຼັງນີ້ກໍມ້າງແລ້ວທຸກຄົນເນາະ. ມ້າງແລ້ວ ມ້າງໄປປຸກຕົ້ນໄມ້ເນາະ ເນາະ. ເປັນບ່ອນຕັ້ງເຮືອນກໍໝົດເນາະ. ຕົ້ນພ້າວຈົນບໍ່ມີໝາກແລ້ວທຸກຄົນ ມັນແຕ່ດົນຫຼາຍຟ້າຫຼາຍປີນະ. ບໍ່ຮູ້ວ່ານັ້ນເນາະ ເຂົາກໍເລີ່ມຍ້າຍໄປໝົດແລ້ວທຸກຄົນ ບໍ່ມີພໍເທົ່າໃດແລ້ວເນາະ. ນີ້ມ້າງເລີຍເນາະ ຫຼັງນີ້ກໍມ້າງໄປແລ້ວທຸກຄົນ. ເຫຼືອພຽງແຕ່ຕົ້ນພ້າວ ຕົ້ນຂາມເນາະ ຕົ້ນກົກມະຕອງກໍມີ. ກວ້າງເດ້ ໝູ່ບ້ານກວ້າງເນາະ ບ້ານໂຄກເນາະ ບ້ານເກົ່າແກ່ແຕ່ກີ້ນະທຸກຄົນນະ. ເຫຼືອພຽງແຕ່ເນາະນີ້ ຫຼັງນີ້ກະເຂົາມາເຮັດຖຽງນາໃສ່ແລ້ວທຸກຄົນເອີຍ. ພຸ້ນ ກວ້າງອີ່ຫຼີເນາະ ນີ້ເນາະ. ອໍ ໝາກມີທຸກຄົນ ດົກຂະໜາດໝາກມີເນາະ ດົກອີ່ຫຼີໝາກມີນະ. ໂອ້ ຊິແມ່ນໝາກມີໜັງເນາະ. ຊິແມ່ນບໍ່ມີໜັງເນາະ ສ່ວນຫຼາຍກະນ້ອງເຂົາເຈົ້າແຫຼະມາກິນນະ. ໂອ້ ມະມ່ວງທຸກຄົນ ຫຼົ່ນກອງສະຫຼານຢູ່ເນາະ ເພາະວ່າເຂົາເຮັດໂຮອ້ອມໄວ້ ອັນເຂົ້າບໍ່ໄດ້. ມະມ່ວງກອງສະຫຼານຢູ່ ຫຼາຍອີ່ຫຼີຂະໜາດ ທຸກຄົນເອີຍ ກອງສະຫຼາຍຢູ່ເນາະ ດິນສະຫຼາຍຢູ່. ຫຼາຍເດ້ທຸກຄົນເດີ ໝູ່ບ້ານແຫ່ງນີ້ກໍເປັນໝູ່ບ້ານທີ່ແບບໃກ້ທາງເນາະ ກໍສະດວກສະບາຍ ໄປມາສະດວກຢູ່ ແຕ່ວ່າເຮັດໃຫ້ມັນບໍ່ມີໄຟຟ້າ ສະໄໝຕະກີ້ເນາະ ເຂົາກໍເລີຍຍ້າຍເຂົ້າໄປຢູ່ບ້ານແກ້ວວິໄລນະທຸກຄົນ ເມືອງວິລະບູລີ ແຂວງສະຫວັນນະເຂດເນາະ ບ້ານແກ້ວວິໄລ ຫຼື ບ້ານນາແອະ ອີ່ຫຍັງຕ່າງໆ ເຮັດໃຫ້ກາຍເປັນບ້ານຮ້າງເນາະ ບ້ານທີ່ບໍ່ມີຜູ້ຄົນອາໄສຢູ່ເລີຍເນາະ. ເຮືອນເຂົາກໍມ້າງໄປໝົດແຫຼະທຸກຄົນ ຂາຍ ບາງຄົນກໍຂາຍໄປເນາະ ໜ້ອຍ ບໍ່ມີອີ່ຫຍັງ ມີແຕ່ເຫຼືອໄວ້ແຕ່ຕົ້ນມະພ້າວ ຕົ້ນໂມງ ຕົ້ນມະມີ ຕົ້ນງິ້ວເນາະ ມີມະຂາມ ອີ່ຫຍັງຕ່າງໆເນາະ. ແຕ່ວ່າພີ່ນ້ອງເຂົາກໍມາເອົາແຖວນີ້ເນາະ ແຖວກວ້າງໃນໝູ່ບ້ານນີ້ ພີ່ນ້ອງເອີຍ. ພວກປາຍສາເຫດເປັນຜູ້ເນາະ ຕົ້ນໂມງດົກຂະໜາດມະໂມງເນາະ. ຍັງສາມສີ່ຫຼັງຄາ ເປັນພຽງແຕ່ຖຽງນານະທຸກຄົນນະ ເປັນພຽງແຕ່ຖຽງນາເນາະ ໄວ້ໃຫ້ຫຼົງເຫຼືອຢູ່ເນາະ. ພໍຮູ້ນຳເຂົາເຈົ້າໃນບ້ານໂຄກເນາະ. ເສັ້ນທາງເຂົາເຈົ້າທ່ຽວປະຈຳເລີຍເດ້ທຸກຄົນເລີຍ. ຫຼັງຕົ້ນຕຳລັບອັນນີ້ເນາະທຸກຄົນເນາະ ເຫຼືອໄວ້ແຕ່ຫຼັງດຽວນີ້ນະທຸກຄົນນີ້. ນີ້ເນາະ ເຫຼືອໄວ້ແຕ່ຫຼັງດຽວນີ້ນະທຸກຄົນນະ. ເນາະ ຍັງເປັນບ້ານ ຍັງພຽງແຕ່ຫຼັງດຽວນີ້ເນາະ ເນາະ ເຫຼືອໄວ້ແຕ່ຫຼັງດຽວນີ້ທຸກຄົນ. ເປັນແປ້ນເນາະ ມຸງດ້ວຍແປ້ນຕະກີ້ເນາະ ຕົ້ນມະມ່ວງດົກຂະໜາດທຸກຄົນເນາະ. ທາງກໍຍັງເຫຼືອແຕ່ນັ້ນເນາະ. ອັນນີ້ເປັນເຂົາເອີ້ນບູລະນະໃໝ່ແລ້ວນີ້ ເຮັດຖຽງນາແລ້ວທຸກຄົນ ເຮັດຖຽງນາໃຊ່ເລີຍເນາະ. ນີ້ແຫຼະ ບໍ່ຮູ້ສາເຫດໃດທີ່ເຂົາຍ້າຍນີ້ພີ່ນ້ອງ ຊິແມ່ນມັນຫ່າງໄກແຕ່ຕົວເມືອງເນາະ. ບ້ານເກົ່ານີ້ມັນເປັນແຄມຜາເນາະ. ມີພຽງແຕ່ສາມຫຼັງຄານະ ທີ່ຍັງຫຼົງເຫຼືອຢູ່ນະທຸກຄົນນະ. ຕົ້ນມະມ່ວງເນາະ ດົກໆ ທຸກຄົນ ເນາະ. ຕົ້ນພ້າວ ບ້ານເກົ່າແກ່ເປັນ 10 ກວ່າປີແລ້ວເນາະ ເພິ່ນຍ້າຍແລ້ວເນາະ ໃນບ້ານໂຄກນີ້ ຕັ້ງຖິ່ນຖານຢູ່ບ່ອນອື່ນ ທັງໆທີ່ວ່າມັນກໍມີຄວາມອຸດົມສົມບູນຢູ່ພີ່ນ້ອງ. ນ້ຳກໍບໍ່ໄດ້ຖ້ວມ ແຕ່ເນື່ອງຈາກວ່າທາງບ້ານເຂົາເຈົ້າເນາະ ມັນບ້ານບໍ່ກວ້າງປານໃດນະ ປະມານ 40 ປາຍຫຼັງຄາ ເຂົາກໍຍ້າຍໄປບ້ານນ້ອຍໂຮມບ້ານໃຫຍ່ນະ ພີ່ນ້ອງ. ພຽງຫຼັງຄາສອງສາມຫຼັງຄາເນາະ. ແຕ່ວ່າຫຼັງຕົ້ນຕຳລັບນີ້ຈະມີພຽງຫຼັງຄາດຽວນີ້ເນາະ ພີ່ນ້ອງເນາະ ຍັງຫຼົງຍັງເຫຼືອຢູ່ເນາະ. ສ່ວນສອງຫຼັງນະ ມັນເປັນຖຽງນາເຂົາເຈົ້າແລ້ວພີ່ນ້ອງເນາະ. ມາໃກ້ແລ້ວຂົນລຸກໂລດພີ່ນ້ອງເນາະ. ຍັງຫຼົງຍັງເຫຼືອໄວ້ເບິ່ງເນາະ ບ້ານຮ້າງ. ບັນຍາກາດຍາມແລງນະທຸກຄົນນະ ຢູ່ພູຜາເນາະ ບ້ານເກົ່າເຂົາ. ໂອ້ ສາເຫດໃດເຂົາຍ້າຍອອກຈະໝົດເລີຍທຸກຄົນເອີຍ ບໍ່ມີໃຜຢູ່ເລີຍເນາະ. ມາກໍມັນໜາວແທ້ເຍືອກໆ ໜ້າກົວມາກທ່ານຜູ້ຊົມ. ຜາເນາະ ແຄມທົ່ງນານະ ພຸ້ນນະ ຍັງພຽງແຕ່ງົວເນາະ ມາກິນມະມ່ວງນະ. ຖ້າວ່າຂຶ້ນໄປເທິງພຸ້ນແລ້ວເນາະ ປະຊາຊົນເຂດນີ້ເຂົາວ່າຂຶ້ນໄປໄດ້ເນາະ ມີທາງຂຶ້ນເນາະ. ຖ້າຂຶ້ນໄປແລ້ວນະ ໂອ້ ຊົມວິວທຸກຄົນ ແນມເຫັນໝົດເຂດເມືອງວັງນີ້ເນາະ. ເຂດເມືອງວັງຈະແນມເຫັນໝົດເລີຍທຸກຄົນເລີຍເນາະ. ບັນຍາກາດຍາມແລງທຸກຄົນ. ໃນແຄມຜານີ້ເນາະ ມັນຈະມີຫຼັງຄາບ້ານແຕ່ກີ້ ສະໄໝແຕ່ກີ້ນະທຸກຄົນນະ ເນາະ ລຽບແຖວແຄມຜານີ້ເນາະ ລາມຈົນຮອດບ່ອນນັ້ນ ບ່າວຜູ້ໄທຖ່າຍວິດີໂອເນາະ ເນາະ ເຂດນີ້ເນາະ ລຽບແຖວນີ້. ດຽວນີ້ມັນເປັນນາຄົນໝົດແລ້ວນະທຸກຄົນນະ ມັນເປັນນາຄົນໝົດແລ້ວເນາະ. ມັນຫຼາຍຟ້າຫຼາຍປີ 10 ປີ 10 ກວ່າປີແລ້ວເນາະ ທີ່ເຂົາຍ້າຍບ້ານຍ້າຍເຮືອນໜີໄປຢູ່ບ່ອນໃໝ່ເນາະ ເນື່ອງຈາກວ່າມັນມີຜິດຕາມແນວໃດແນວໜຶ່ງກໍບໍ່ຮູ້ເນາະທຸກຄົນ. ອັນນີ້ກໍເປັນຖຽງນາເຂົາເນາະ ຖຽງນາເຂົາເຈົ້າເລີຍທຸກຄົນເອີຍ. ນີ້ແຫຼະການປ່ຽນແປງເນາະ ເຫຼືອພຽງແຕ່ຮ່ອງຮອຍໄວ້ໃຫ້ພີ່ນ້ອງມາຕິດຕາມຮັບຊົມເນາະ. ເປັນແຄມຜາ ເປັນທົ່ງນາແລ້ວ ເປັນປ່າ ເປັນດົງ ເປັນທົ່ງນາແລ້ວທຸກຄົນເອີຍ. ວິວງາມໆເນາະ. ວິວງາມຫຼາຍນະທຸກຄົນນະ. ການຍາມຄ່ຳເນາະ ບ້ານຫາງ ບ້ານໂຄກເນາະ ພຽງແຕ່ຖຽງໄຮ່ຖຽງນາເຂົາເຈົ້າເນາະ. ນ້ອງມາແຕ່ໄຮ່ແຕ່ນານະທຸກຄົນນະ ແລ້ວ. ທົ່ງນາແຄມຜາເນາະທຸກຄົນເນາະ ວິວສວຍງາມແລ້ວນະ. ນີ້ຖຽງໄຮ່ຖຽງນາເນາະ ບໍ່ຕຳຫ້າງເຂົາເຈົ້ານີ້ ເຂົາດັງໄຟໃສ່ຕາລ່າງເລີຍເນາະ. ໂອ້ ກະປອມ ປອມກໍມີທຸກຄົນ ໂອ້ຍ ຕະປອດຢູ່ເນາະ. ວິວງາມຫຼາຍພີ່ນ້ອງ ຍາມແລງເນາະ ແຄມພູແຄມຜານະ ແຄມຜາເນາະທຸກຄົນເນາະ ງາມຫຼາຍເນາະ. ງົວຍາມແລງມັນຈະມາຢູ່ແຖວແຄມຜານີ້ແຫຼະທຸກຄົນເອີຍ. ບາງພີ່ນ້ອງກໍປ່ອຍ ບາງພີ່ນ້ອງກໍມາຜູກເນາະ ເລາະກິນຫຍ້າ ກິນເຟືອງ ຍາມຄ່ຳໆເນາະ ເນາະ. ບັນຍາກາດຍາມແລງ ເອົາມາຝາກພີ່ຝາກນ້ອງນະ ທຸກຄົນ ງົວກໍແຊວໆເນາະ. ໂອ້ ບັນຍາກາດຍາມແລງ ງົວມັນຫາກິນຫຍ້າເນາະ ເປັນຝູງຢູ່ທຸກຄົນ. ຍາມນີ້ ໄດ້ເຂົາກໍຈັບເລີຍເນາະ. ໂອ້ ໂຕນີ້ ລຶກຊິດຫຼາຍຂະໜາດໂຕນີ້ເນາະ. ໂດຍຈ້ອຍໆ ນີ້ເປັນນ້ຳຊ້າງກັນນະທຸກຄົນນະ. ຍາມລະດູຝົນເຂົາຈະກິນນີ້ເນາະ ນ້ຳຊ້າງເນາະ ເນາະ. ໂອ້ ງົວມັນເຍອະເກີນເລີຍທຸກຄົນ. ບັນຍາກາດຍາມແລ້ງທຸກຄົນ ງາມຫຼາຍເນາະ. ນີ້ເປັນຜາ ໜ້າຜາເນາະ. ຈັກຜາຊື່ແນວໃດເນາະ ບໍ່ຮູ້ຈຳເປັນ. ງົວມັນວ່າໄດ້ກິນເກືອ ມັນລູມໆມານະທຸກຄົນເອີຍ. ອາກາດຍາມແລ້ງທີ່ສວຍງາມຫຼາຍທຸກຄົນ. ໃນເຂດບ້ານຮ້າງເນາະນີ້ເນາະ ບ້ານຮ້າງ. ແຕ່ກີ້ ໂອ້ຍ ເປັນເຮືອນຊານໝົດແຖວນີ້ພີ່ນ້ອງ. ແລ້ວເປັນຮ່ອງຮອຍ ເປັນຖຽງນາບາດນີ້ ເປັນຖຽງນາເຂົາເຈົ້າເນາະ. ງົວກໍຫຼາຍທຸກຄົນ. ງົວລູບໆມາທຸກຄົນ. ໂອ້ ມັນວ່າມັນຈະໄດ້ກິນເກືອນະ ງົວເນາະ ແຊວໆເນາະ. ງາມຫຼາຍ ບັນຍາກາດຍາມແລງ.